ໂຄຣານ ພະຄຳພີ ແລະ ດາລະມາອິດສະລາມິກ. ດັ່ງນັ້ນ, ໂຄຣານແມ່ນຢືນຢັນການດົນໃຈ ແລະ ການຮັກສາ ແລະ ສິດອຳນາດຂອງພະຄຳພີທີ່ຂັດກັບຕົວມັນເອງ. ແລະ ນັ້ນແມ່ນບັນຫາ. ມີສອງຄວາມເປັນໄປໄດ້, ຊາວຄຣິສຕຽນຄົນໜຶ່ງມີພະຄຳທີ່ໄດ້ຮັບການດົນໃຈ, ຮັກສາໄວ້, ອຳນາດຂອງພະເຈົ້າ, ຫຼື ພວກເຮົາບໍ່ມີ. ນັ້ນແມ່ນພຽງແຕ່ສອງຄວາມເປັນໄປໄດ້ເທົ່ານັ້ນ. ຖ້າຫາກວ່າພວກເຮົາມີການດົນໃຈ, ຮັກສາໄວ້, ພະຄຳຂອງພະເຈົ້າ, ອິດສະລາມແມ່ນບໍ່ຖືກຕ້ອງ, ເພາະວ່າອິດສະລາມຂັດກັບສິ່ງທີ່ພວກເຮົາມີ. ຖ້າພວກເຮົາບໍ່ມີພະຄຳທີ່ໄດ້ຮັບການດົນໃຈ, ຮັກສາໄວ້, ອຳນາດຂອງພະເຈົ້າ, ອິດສະລາມແມ່ນບໍ່ຖືກຕ້ອງ ເພາະວ່າໂຄຣານຢືນຢັນການດົນໃຈ, ການຮັກສາ ແລະ ສິດອຳນາດຂອງປຶ້ມຂອງພວກເຮົາ. ມັນເປັນໜຶ່ງຫຼືອື່ນ. ຖ້າຫາກວ່ານີ້ແມ່ນການດົນໃຈ, ຮັກສາໄວ້, ຄຳສິດອຳນາດຂອງພະເຈົ້າ, ອິດສະລາມແມ່ນບໍ່ຖືກຕ້ອງເນື່ອງຈາກວ່າອິດສະລາມຂັດໜັງສືນີ້. ດັ່ງນັ້ນເປັນຄວາມເປັນໄປໄດ້ໜຶ່ງ. ຄວາມເປັນໄປໄດ້ອີກຢ່າງໜຶ່ງແມ່ນວ່າພວກເຮົາບໍ່ມີພະຄຳທີ່ໄດ້ຮັບການດົນໃຈ, ຮັກສາໄວ້, ມີສິດອຳນາດຂອງພະເຈົ້າ. ດັ່ງນັ້ນ, ຖ້າຫາກວ່າພະກິດຕິຄຸນເປັນພະຄຳຂອງພະເຈົ້າ, ອິດສະລາມແມ່ນບໍ່ຖືກຕ້ອງ. ຖ້າພະກິດຕິຄຸນບໍ່ແມ່ນພະຄຳຂອງພະເຈົ້າ, ອິດສະລາມແມ່ນບໍ່ຖືກຕ້ອງ. ໃນທາງໃດກໍຕາມ, ອິດສະລາມແມ່ນບໍ່ຖືກຕ້ອງ. ຊາວມຸດສະລິມຕ້ອງປະຕິເສດຄຳພີໄບເບິນ ເພາະວ່າຄຳພີໄບເບິນຂັດກັບໂຄຣານ. ແຕ່ຊາວມຸດສະລິມມີບັນຫາຢູ່ທີ່ນີ້. ໂຄຣານປະກາດວ່າໂທຣາ ແລະ ພະກິດຕິຄຸນໄດ້ຖືກເປີດເຜີຍໂດຍອັລລາ. ຊູຣາ 3 ຂໍ້ທີ 3 ເຖິງ 4. ພະອົງໄດ້ເປີດເຜີຍໜັງສືນັ້ນແກ່ເຈົ້າດ້ວຍຄວາມຈິງ ໂດຍພິສູດວ່າສິ່ງນັ້ນມີຢູ່ກ່ອນ ແລະ ພະອົງໄດ້ເປີດເຜີຍໂທຣາ ແລະ ພະກິດຕິຄຸນກ່ອນເວລາ. ໜຶ່ງໃນທຳມະຊາດ ຫຼື ໂດຍເນື້ອແທ້ແລ້ວ, ແຕ່ສາມໃນບຸກຄົນ, ພະບິດາ, ພະບຸດ ແລະ ພະວິນຍານບໍລິສຸດ. ພະບຸດໄດ້ເຂົ້າມາສ້າງເປັນພະເຢຊູແຫ່ງນາຊາເຣັດ. ພະເຢຊູໄດ້ເສຍຊີວິດເທິງໄມ້ກາງແຂນສຳລັບການບາບ ແລະ ເປັນຄືນມາຈາກຄວາມຕາຍ. ໂຄຣານປະຕິເສດທັງໝົດນີ້. ດັ່ງນັ້ນ, ຊາວມຸດສະລິມບໍ່ສາມາດເວົ້າວ່າລາວເຊື່ອໃນຄຳພີໄບເບິນ ຫຼືວ່າອັລລາ ແລະ ພະເຈົ້າຂອງພະຄຳພີແມ່ນພະເຈົ້າອົງດຽວກັນ. ມຸດສະລິມຮູ້ວ່າ, ອີງຕາມການອິດສະລາມ, ໜັງສືຂອງຊາວຢິວ ແລະ ຊາວຄຣິສຕຽນ supposedly ໄດ້ຮັບການດົນໃຈໂດຍອັລລາ. ນັ້ນແມ່ນເຫດຜົນທີ່ພວກເຂົາເວົ້າວ່າສໍ້ລາດບັງຫຼວງ ແລະ ບໍ່ພຽງແຕ່ເວົ້າວ່າພວກເຂົາບໍ່ເຄີຍເປັນພະຄຳຂອງພະເຈົ້າ ຫຼື ບາງສິ່ງບາງຢ່າງເຊັ່ນນັ້ນ. ເຖິງວ່າຈະມີການປະກາດທີ່ຊັດເຈນຂອງອັລລາວ່າບໍ່ມີໃຜສາມາດປ່ຽນຄຳເວົ້າຂອງພະອົງ, ຊາວມຸດສະລິມຫຼາຍຄົນຢືນຢັນວ່າພະກິດຕິຄຸນໄດ້ຖືກທຳລາຍໂດຍອັກຄະສາວົກໂປໂລ ຫຼື ຊາວຄຣິສຕຽນຕໍ່ມາ. ໂອ, ອັກຄະສາວົກໂປໂລໄດ້ເຮັດໃຫ້ພະເຈົ້າຂອງທ່ານອ່ອນແອລົງ. ໝູ່ເພື່ອນມຸດສະລິມຂອງພວກເຮົາບອກພວກເຮົາວ່າອັລລາບໍ່ສາມາດປົກປັກຮັກສາໂທຣາ ແລະ ພະກິດຕິຄຸນ ແລະ ວ່າການເປີດເຜີຍທັງສອງໄດ້ຖືກ corrupted ໂດຍຜູ້ຊາຍ. ສິ່ງທີ່ອັລລາສົ່ງມາເພື່ອຊີ້ນຳປະຊາຊົນໄດ້ສິ້ນສຸດລົງເຖິງປະຊາຊົນ misguiding, convincing ຊາວຄຣິສຕຽນວ່າພະເຈົ້າເປັນ Trinity ແລະ ວ່າພະເຢຊູໄດ້ເສຍຊີວິດເທິງໄມ້ກາງແຂນສຳລັບບາບ. ແນ່ນອນ, ພວກເຮົາຄວນຈະສັບສົນເມື່ອຊາວມຸດສະລິມບອກພວກເຮົາວ່າໂທຣາ ແລະ ພະກິດຕິຄຸນໄດ້ຖືກປ່ຽນແປງ, ເພາະວ່າໂຄຣານບອກວ່າບໍ່ມີໃຜສາມາດປ່ຽນຄຳເວົ້າຂອງອັລລາໄດ້. ຊູຣາ 18 ຂໍ້ທີ 27. ແລະ ທ່ອງຂຶ້ນໃຈໃນສິ່ງທີ່ໄດ້ເປີດເຜີຍໃຫ້ທ່ານເຖິງໜັງສືຂອງພະຜູ້ເປັນເຈົ້າຂອງທ່ານ. ບໍ່ມີໃຜທີ່ຈະປ່ຽນຄຳເວົ້າຂອງລາວໄດ້, ແລະ ເຈົ້າຈະບໍ່ພົບບ່ອນລີ້ໄພນອກຈາກລາວ. ແລະ ອີກເທື່ອໜຶ່ງ, ທ່ານສາມາດຍ່າງໄດ້ເຖິງ 10 ໝູ່ເພື່ອນຊາວມຸດສະລິມ, 10, 10, 10 ໃນ 10 ຂອງໝູ່ເພື່ອນມຸດສະລິມຂອງເຈົ້າບໍ່ເຄີຍອ່ານເລື່ອງນີ້ມາກ່ອນ. ພວກເຂົາບໍ່ຮູ້ວ່າມັນຢູ່ທີ່ນີ້. ບົດດຽວກັນ ຊູຣາ 5 ຂໍ້ 68. ຈົ່ງເວົ້າວ່າ, ໂອຜູ້ຄົນຂອງປຶ້ມ, ເຈົ້າບໍ່ມີພື້ນຖານທີ່ຈະຢືນຢູ່ໄດ້ເວັ້ນເສຍແຕ່ວ່າເຈົ້າຢືນຢູ່ໃນພະທຳໂທຣາ, ພະກິດຕິຄຸນ ແລະ ການເປີດເຜີຍທັງໝົດທີ່ໄດ້ມາຈາກພະຜູ້ເປັນເຈົ້າຂອງເຈົ້າ. ຫຼາຍ, ສິ່ງທີ່ແປກຫຼາຍທີ່ຈະເວົ້າຖ້າຫາກວ່າລາວຄິດວ່າໂທຣາ ແລະ ພະກິດຕິຄຸນເສຍຫາຍ. ຂໍ້ນີ້ພຽງແຕ່ໝາຍຄວາມວ່າບໍ່ມີໃຜສາມາດປ່ຽນແປງໂຄຣານໄດ້. ແຕ່ຂໍ້ພະຄຳພີບໍ່ໄດ້ເວົ້າວ່າບໍ່ມີໃຜສາມາດປ່ຽນແປງໂຄຣານໄດ້. ມັນບອກວ່າບໍ່ມີໃຜສາມາດປ່ຽນຄຳເວົ້າຂອງອັລລາໄດ້. ແລະ ໂທຣາ ແລະ ພະກິດຕິຄຸນ, ອີງຕາມການໂຄຣານ, ແມ່ນຄຳເວົ້າຂອງອັລລາ. ຖ້າພະກິດຕິຄຸນຖືກເສຍຫາຍ, ພວກເຮົາພຽງແຕ່ສາມາດສົງໄສວ່າເປັນຫຍັງກຸຣອານກ່າວວ່າຊາວຄຣິສຕຽນຍັງມີພຣະກິດຕິຄຸນໃນຊ່ວງເວລາຂອງມູຮຳມັດ. ຊາວມຸດສະລິມຫຼາຍຄົນເວົ້າບາງສິ່ງບາງຢ່າງທີ່ແຕກຕ່າງກັນຫຼາຍກັບຊາວຄຣິສຕຽນ. ພວກເຂົາເວົ້າວ່າ ພວກເຮົາບໍ່ເຊື່ອໃນໜັງສືຂອງທ່ານ ເພາະວ່າມັນໄດ້ຖືກສໍ້ລາດບັງຫຼວງ ແລະ ພຣະເຈົ້າຂອງທ່ານເປັນພຣະເຈົ້າປອມ. ຖ້າຊາວມຸດສະລິມຖືກສັ່ງໃຫ້ເວົ້າວ່າພວກເຂົາເຊື່ອໃນສິ່ງທີ່ໄດ້ເປີດເຜີຍໃຫ້ພວກເຮົາ, ເປັນຫຍັງພວກເຂົາແທນທີ່ຈະເວົ້າວ່າພວກເຂົາບໍ່ເຊື່ອໃນຄຳພີໄບເບິນ, ການເປີດເຜີຍດຽວທີ່ພວກເຮົາມີ? ແລະ ຖ້າຫາກພວກເຂົາຖືກບັນຊາໃຫ້ເວົ້າວ່າພຣະເຈົ້າຂອງພວກເຮົາ ແລະ ພຣະເຈົ້າຂອງພວກເຂົາເປັນອົງດຽວ, ເປັນຫຍັງພວກເຂົາຈຶ່ງເວົ້າວ່າພຣະເຈົ້າຂອງພວກເຮົາເປັນພຣະເຈົ້າປອມ? ກຸຣອານໄດ້ສັ່ງຊາວມຸດສະລິມໃຫ້ເວົ້າກັບຊາວຄຣິສຕຽນ, ພວກເຮົາເຊື່ອໃນສິ່ງທີ່ໄດ້ເປີດເຜີຍໃຫ້ພວກເຮົາ ແລະ ໃນສິ່ງທີ່ໄດ້ເປີດເຜີຍໃຫ້ທ່ານ. ພຣະເຈົ້າຂອງພວກເຮົາ ແລະ ພຣະເຈົ້າຂອງທ່ານເປັນໜຶ່ງ ແລະ ພຣະອົງພວກເຮົາຍອມຮັບ. ກຸຣອານຮັກສາຢ່າງຊັດເຈນວ່າພຣະກິດຕິຄຸນເປັນສິດອຳນາດສຳລັບຊາວຄຣິສຕຽນ, ແລະ ນີ້ພຽງແຕ່ເຮັດໃຫ້ຄວາມຮູ້ສຶກຖ້າຫາກວ່າຜູ້ຂຽນຂອງກຸຣອານເຊື່ອວ່າຊາວຄຣິສຕຽນມີພຣະຄຳຂອງພຣະເຈົ້າ. ແຕ່ພຣະກິດຕິຄຸນບໍ່ແມ່ນພຽງແຕ່ສິດອຳນາດສຳລັບຊາວຄຣິສຕຽນ. ມັນຍັງມີສິດອຳນາດສຳລັບມູຮຳມັດຕົນເອງ ແລະ ດັ່ງນັ້ນ ສຳລັບຊາວມຸດສະລິມ. ມື້ໜຶ່ງ, ມູຮຳມັດເລີ່ມມີຄວາມສົງໄສກ່ຽວກັບການເປີດເຜີຍຂອງລາວ. ໃນການຕອບສະໜອງຕໍ່ຄວາມສົງໄສເຫຼົ່ານີ້, ອັລລາໄດ້ສັ່ງມູຮຳມັດໄປກັບປະຊາຊົນຂອງໜັງສື, ຊາວຢິວ ແລະ ຊາວຄຣິສຕຽນ ສຳລັບການຢືນຢັນ, ການກວດສອບສິ່ງທີ່ມີຢູ່ກ່ອນ, ອີງຕາມການແປນີ້, ແລະ ພຣະອົງໄດ້ເປີດເຜີຍໂທຣາ ແລະ ພຣະກິດຕິຄຸນກ່ອນເວລາ ເປັນຄຳແນະນຳສຳລັບມະນຸດຊາດ. ສັງເກດເຫັນເຖິງແມ່ນຢູ່ທີ່ນັ້ນ, ໂທຣາ ແລະ ພຣະກິດຕິຄຸນໄດ້ຖືກເປີດເຜີຍເປັນຄຳແນະນຳສຳລັບມະນຸດຊາດ. ຕົກລົງ ອັກຄະສາວົກໂປໂລເຮັດໃຫ້ເຂົາເຈົ້າເສື່ອມເສຍບໍ່? ຊາວມຸດສະລິມໃນມື້ນີ້ປະຕິບັດຄືກັບວ່າກຸຣອານຢືນຢູ່ໃນການຕັດສິນຂອງພຣະຄຳພີ. ນັບຕັ້ງແຕ່ຄຳພີໄບເບິນຂັດກັບກຸຣອານ, ຊາວມຸດສະລິມສົມມຸດວ່າຄຳພີໄບເບິນຕ້ອງຖືກປະຕິເສດ. ແຕ່ໃນກຸຣອານ ມັນກົງກັນຂ້າມຢ່າງແທ້ຈິງ. ຄຳພີໄບເບິນຢືນຢູ່ໃນການຕັດສິນຂອງກຸຣອານ ແລະ ມູຮຳມັດຕົນເອງພຽງແຕ່ສາມາດຢືນຢັນການເປີດເຜີຍຂອງຕົນໂດຍການກວດສອບເພື່ອເບິ່ງວ່າພວກເຂົາສອດຄ່ອງກັບພຣະຄຳພີຂອງປະຊາຊົນຂອງປຶ້ມບັນ. ນັບຕັ້ງແຕ່ມູຮຳມັດສືບຕໍ່ປະກາດອິດສະລາມ, ເບິ່ງຄືວ່າລາວບໍ່ເຄີຍເຮັດການທົດສອບນີ້ຢ່າງຮຸນແຮງ. ຖ້າລາວໄປຫາປະຊາຊົນຂອງປຶ້ມບັນທຶກໃນການຊອກຫາການຢືນຢັນ, ລາວຈະຖືກບັງຄັບໃຫ້ປະຕິເສດກຸຣອານ, ເພາະວ່າກຸຣອານເຮັດໃຫ້ຊາວມຸດສະລິມຕົກຢູ່ໃນສະພາບທີ່ບໍ່ສາມາດຫຼີກລ່ຽງໄດ້. ໂດຍການຢືນຢັນພຣະຄຳພີທີ່ຂັດກັບຄຳສອນຫຼັກຂອງມັນ, ອິດສະລາມທຳລາຍຕົນເອງ. ຊາວມຸດສະລິມທີ່ບໍ່ຕ້ອງການທີ່ຈະເຊື່ອໃນສາສະໜາທີ່ທຳລາຍຕົນເອງ, ດັ່ງນັ້ນຈຶ່ງຈຳເປັນຕ້ອງຊອກຫາສາສະໜາໃໝ່. ຖ້າພຣະກິດຕິຄຸນຖືກເສຍຫາຍ, ພວກເຮົາພຽງແຕ່ສາມາດສົງໄສວ່າເປັນຫຍັງກຸຣອານກ່າວວ່າຊາວຄຣິສຕຽນຍັງມີພຣະກິດຕິຄຸນໃນຊ່ວງເວລາຂອງມູຮຳມັດ. ຊູຣາ 7 ຂໍ້ 157. ຜູ້ທີ່ຕິດຕາມຜູ້ສົ່ງຂ່າວ, ສາດສະດາທີ່ບໍ່ມີຈົດໝາຍ, ຜູ້ທີ່ເຂົາເຈົ້າພົບເຫັນໄດ້ກ່າວຢູ່ໃນພຣະຄຳພີຂອງເຂົາເຈົ້າ, ໃນພຣະຄຳພີໂທຣາ ແລະ ພຣະກິດຕິຄຸນ, ມັນແມ່ນພວກເຂົາຜູ້ທີ່ຈະຈະເລີນຮຸ່ງເຮືອງ. ຊາວຄຣິສຕຽນສາມາດຊອກຫາມູຮຳມັດທີ່ໄດ້ກ່າວມາໃນພຣະກິດຕິຄຸນໄດ້ແນວໃດ? ໃນເວລາທີ່ພຣະກິດຕິຄຸນໄດ້ຖືກ supposedly corrupted ສະຕະວັດກ່ອນໜ້ານັ້ນ, ແມ່ນອັລລາກ່າວວ່າພວກເຮົາພົບເຫັນມູຮຳມັດທີ່ໄດ້ກ່າວມາໃນພຣະຄຳພີເສຍຫາຍຂອງພວກເຮົາ, ແຕ່ພວກເຮົາບໍ່ພົບເຫັນມູຮຳມັດທີ່ໄດ້ກ່າວມາໃນພຣະຄຳພີຂອງພວກເຮົາທັງໝົດ, ຍົກເວັ້ນເປັນສ່ວນໜຶ່ງຂອງການເຕືອນໄພທົ່ວໄປກ່ຽວກັບສາດສະດາປອມທີ່ເຂົ້າມານຳພາປະຊາຊົນໃຫ້ໜີໄປຈາກພຣະກິດຕິຄຸນ. ແລະ ຖ້າພວກເຮົາພົບເຫັນມູຮຳມັດທີ່ໄດ້ກ່າວມາໃນພຣະຄຳພີຂອງພວກເຮົາ, ພວກເຮົາຈະຮູ້ໄດ້ແນວໃດວ່ານີ້ບໍ່ແມ່ນສ່ວນໜຶ່ງທີ່ເສຍຫາຍ? ແລະ ນັບຕັ້ງແຕ່ພຣະຄຳພີຂອງພວກເຮົາຂັດກັບອິດສະລາມ, ເປັນຫຍັງອັລລາຈຶ່ງຂໍຮ້ອງໃຫ້ພວກເຂົາເປັນຫຼັກຖານສຳລັບອິດສະລາມ? ແຕ່ອັລລາໄປຫຼາຍກວ່ານີ້, ພຣະອົງໄດ້ສັ່ງໃຫ້ຊາວຄຣິສຕຽນຕັດສິນໂດຍພຣະກິດຕິຄຸນ. ຂໍໃຫ້ພວກເພື່ອນຊາວມຸດສະລິມເຊື່ອຟັງພຣະກິດຕິຄຸນຕາມທີ່ສາສະໜາຂອງພວກເຮົາທັງສອງໄດ້ສັ່ງໄວ້. ຖ້າພຣະກິດຕິຄຸນເປັນພຣະຄຳຂອງພຣະເຈົ້າ, ອິດສະລາມແມ່ນບໍ່ຖືກຕ້ອງ. ຖ້າພຣະກິດຕິຄຸນບໍ່ແມ່ນພຣະຄຳຂອງພຣະເຈົ້າ, ອິດສະລາມແມ່ນບໍ່ຖືກຕ້ອງ. ໃນທາງໃດກໍຕາມ, ອິດສະລາມແມ່ນບໍ່ຖືກຕ້ອງ. ນັ້ນແມ່ນບັນຫາໃຫຍ່ພໍສົມຄວນ.